ບາຍດີ ແລະ ສະຫວັດດີຈ້າພີ່ນ້ອງເບິດທຸກຜູ້ທຸກຄົນເດີ. ສະບາຍດີເດີພໍ່ແມ່ພີ່ນ້ອງ. ຕອນນີ້ສາວໝີກັບນ້ອງໂຕກຽວກຳລັງຊິພາກັນທຳຄວາມສະອາດບ້ານເນາະພີ່ນ້ອງ. ແມ່ນແລ້ວ. ນ້ອງໂຕກຽວກໍຊິເຊັດກະຈົກ ແລ້ວກໍເຊັດໜ້າຕ່າງນີ້. ສາວໝີກໍຊິປັດເຮືອນ ແລ້ວກໍຖູເຮືອນພີ່ນ້ອງ. ອາ ຈ໊ະເອ ຈ໊ະເອ ຄົນນ້ອຍມາແລ້ວພີ່ນ້ອງ ຄົນນ້ອຍມາແລ້ວ. ໂຊໜ່ອຍ ໂຊໜ່ອຍ ໂຊໜ່ອຍ. ສະຫວັດດີປ້າລຸງກ່ອນເນາະ ສະຫວັດດີປ້າລຸງກ່ອນນີ້ລູກ. ສະຫວັດດີຄັບ ສະຫວັດດີຄັບ ຄັບກ່ອນເລີຍ ຄັບ. ນ້ອງມິວເພິ່ນຊິນອນແລ້ວພີ່ນ້ອງ. ກວາດບ້ານ ກວາດບ້ານ ພີ່ນ້ອງ ຕົວຊ່ວຍພີ່ນ້ອງ. ໄປ ໄປ ໄປນອນກ່ອນ ຕົວຊ່ວຍ ຕົວຊ່ວຍ. ແມ່ເອົາໄປອັນນອນກ່ອນ. ໄມ່ຕ້ອງຊ່ວຍ ໄມ່ຕ້ອງຊ່ວຍ. ມາພີ່ນ້ອງ ເບິ່ງນ້ອງໂຕກຽວເຊັດກະຈົກ ເຊັດກະຈົກ. ເຮັດກະຈົກແບບນີ້ຫາງາມຢູ່ບ້ານ ແຕ່ວ່າມັນອັນທຳຄວາມສະອາດຍາກເນາະ. ແມ່ນ. ເພື່ອຊິລ້າງເທື່ອລະບານ ໄດ້ມື້ນີ້. ດຽວເພິ່ນກະແຫ້ງໄປ. ອັນຕາມຮ່ອງເພິ່ນຫັ້ນນະພີ່ນ້ອງ ຕາມຮ່ອງອັນຂອບອາລູມິນຽມນະ ມັນຊິທຳຄວາມສະອາດຍາກ ຝຸ່ນມັນຊິຕິດຢູ່ໃນຮ່ອງອັນນັ້ນເນາະ. ມັນຕ້ອງໃຊ້ອັນເຄື່ອງດູດຝຸ່ນຈິ๋ວເນາະ ມາດູດ. ຮ່ອງນີ້ເນາະ. ແມ່ນ ມັນເຊັດອອກຍາກພີ່ນ້ອງ. ສ່ວນຫຼາຍມັນມີຂີ້ກ້ຽງ. ດຽວມັນກະແຫ້ງ ມັນກະ ຮຽບຮ້ອຍ. ບັດນີ້ນ້ອງໂຕກຽວກະຊິເຊັດບານຕໍ່ໆໄປເນາະພີ່ນ້ອງ. ສາວໝີກະຊິໄປອັນນັ້ນພີ່ນ້ອງເອີຍ ເຊາະເສດອັນສີອອກໜ້ອຍໜຶ່ງກ່ອນ ເສດສີທີ່ຕິດຢູ່ໃນອັນພື້ນກະໂຫຼນີ້ພີ່ນ້ອງ. ອັນເດ ນີ້ນ້ອງໂຕກຽວເຫັນບໍ່? ເຮົາປູພົມມັນກະບໍ່ເຫັນຕິ ເອີ ນີ້. ເອີ ເຮົາອັນຂູດໄດ້ສ່ຳໃດສ່ຳໜຶ່ງນີ້ລະ ບໍ່ໄດ້ຂູດອັນນັ້ນ ມັນບໍ່ໄດ້ຫຼາຍດອກ ຍັງແຕ່ທາງແຈນີ້ແຫຼະ ເພາະວ່າທາງແຈນີ້ອັນເຄື່ອງເຮົາຕັ້ງໄວ້ ແລ້ວເຮົາອັນບໍ່ໄດ້ເຊາະ. ຕອນນັ້ນເຊາະອັນເສດສີນະ ຈົນຫຼັງຄົດຫຼັງແຂງ ເພື່ອຊິແລ້ວ. ນີ້ພີ່ນ້ອງ ເສດທີ່ເຮົາອັນຕັ້ງອັນຕຽງນອນເດ້ ເຮົາລະບໍ່ເຫັນ ເຮົາລະບໍ່ໄດ້ຂູດ. ສາວໝີໃຊ້ນ້ຳຢາອັນທີ່ສາວໝີຊື້ມານະພີ່ນ້ອງ ຄັກເດ້ ສີດໃສ່ແລ້ວເຮົາຂູດອອກເລີຍ. ມັນເປັນອັນນ້ຳຢາສຳລັບຂັດອັນກະເບື້ອງໂດຍສະເພາະເລີຍ. ຂັດເສດກະເບື້ອງຕິດເດ້ ແລ້ວກະຊິປັດກວາດ ແລ້ວກະຖູແລ້ວບັດນີ້ ໃຫ້ບ້ານມັນສວຍໆ. ຄົນນ້ອຍຫຼັ່ງແລ້ວ ຫຼັ່ງນອນແລ້ວ. ຜົມຍັງບໍ່ຢາກນອນເລີຍແມ່. ປົກກະຕິເພິ່ນບໍ່ນອນ ຫາກະຕື່ນນີ້. ເພາະວ່າຫຍັງ? ເພາະວ່າບັດຄົນມາຫຼາຍແລ້ວມັນຊິວົນຫັ້ນນະ ເພິ່ນຊິບໍ່ໄດ້ນອນແລ້ວບັດນີ້. ເຮົາກະຊິຖູ ປັດຖູ ແລ້ວກະຊິປູພົມເລີຍພີ່ນ້ອງ. ແລ້ວກະສາວໝີກະຊິສີດມົດໃສ່ອັນນີ້ ຮ່ອງອັນນີ້ ບົວນີ້ພີ່ນ້ອງເອີຍ ບໍ່ຄັກເລີຍພຸ້ນ ແຕກແຫງໝົດແລ້ວ ມັນຊິຫຼຸດອອກແລ້ວ. ແລ້ວມົດກະເຂົ້າໄປຢູ່ນະ ເຫັນບໍ່? ນີ້ແມ່ນມັນສະເທືອນຕິ ມີແຕ່ໄຂວ້ມົດ ເຫັນບໍ່ນີ້? ມັນສະເທືອນ. ອັນນີ້ມົດນີ້ ນີ້ ດຽວຊິອັນປາດກວາດເຊັດຖູແລ້ວ ແລ້ວຊິສີດຢາມົດພີ່ນ້ອງ. ເຮົາມີຊື້ຢາສີດມົດມາແລ້ວ. ເອີ ມີຄືຫຼາຍເລີຍຈ້ະ. ດຽວມັນຍັງຊິແຫ້ງຢູ່ລະ. ນີ້ພີ່ນ້ອງ ສະເປໄລ່ມົດ ສາວໝີຊື້ມາແຕ່ໄທພຸ້ນແຫຼະ. ອັນນີ້ ເຮົາເອົາໃສ່ຂວດສະເປອັນນີ້ສີດເນາະ. ມັນລາຍບໍ່? ນ້ອງໂຕກຽວມັນຄືລາຍໆ. ທຳງານໃຫ້ຜ່ານນະນ້ອງ ທຳງານວັນແລກ ຝຶກງານ. ໄດ້ແລ້ວລະເອີຍ ເສັດພໍສ່ຳໃດສ່ຳໜຶ່ງນີ້ແຫຼະ. ເອົາໄປໃຫ້ມັນຫຼາຍແຫຼະ ອັນນີ້ຊິເບິດກ່ອນ. ເອີ ຖ້າເຮົາໃສ່ຫຼາຍມັນເບິດໄວ. ແມ່ນ ອັນເພິ່ນ ອັນເຊັດກະຈົກຢູ່ໄທນະ ເພິ່ນເອົານ້ຳຢາຫຍັງນຳຫຼາຍໆ ນີ້ແຫຼະ ຄືຫຼາຍເນາະ. ເຄີຍເຊັດກະຈົກຢູ່ຮ້ານກະໂຕນີ້ແຫຼະ ແຕ່ວ່າສີດຫຼາຍອີ່ຫຼີ ສີດຫຼາຍແລ້ວ ໄມ້ນິດກະເອົາໂຕໃຫຍ່ແບບລົງລວດດຽວເລີຍ ໂຕໃຫຍ່. ຖ້ານ້ຳຢາເຖິງກໍເງົານະ. ເອີ ໄດ້ສະ ເອົາຜ້າເຊັດກະໃສ່ຢູ່ເດ້ສະ. ຫາ ເອີ ມີຜ້າເຊັດ ເອີ ມີໃສ່ແລ້ວ. ເຊັດລຳຄືນເນາະ. ເອີ ເດ້ສະ. ໂອເຄ ກ້ຽງເລີຍພີ່ນ້ອງ ເງົາເລີຍ. ເອົ້າ ຕັ້ງໄປໃສລະ? ຕັ້ງຫາຍ. ທາງຂຶ້ນ ບໍ່ມີ ເບິ່ງຍັງລາຍຢູ່ເລີຍ ເບິ່ງນີ້. ມັນເປັນແບບ ມັນ ເຮົາໃສ່ນ້ຳຢາໜ້ອຍເນາະ. ແມ່ນ ເຮົາຕ້ອງເຊັດຊັບ ມີແຕ່ເຊັດຫຼາຍໆໄປເລີຍ ເບິດແຕ່ຈັ່ງຊື້ເອົາມາໃໝ່ ນ້ຳຢາ. ເບິດລະ. ຕັ້ງກະກອບໄປລະພີ່ນ້ອງເອີຍ ເພາະວ່າມັນຕາກແດດຫຼາຍ. ກອບຈົນໄດ້ເອົາອັນຜ້າມາມັດໄວ້ເບິ່ງວ່າ. ອັນນີ້ກໍເປັນໄຟ ເຮົາຊິແຕ່ງໄຟ ອັນຫ້ອຍໄຟນະພີ່ນ້ອງ ຍັງຫາຈຸດຫ້ອຍບໍ່ໄດ້ເນາະ. ເຊັດເອົາແບບສະອາດກວ່າເນາະ. ເພາະແຕ່ມີຂົນໜ້ອຍໜຶ່ງ ມັນບໍ່ມີຜ້າອັນ ຜ້າລາຍຂົນຫັ້ນນະ. ແມ່ນ. ໄດ້ແລ້ວສ່ຳນີ້ ໄດ້ແລ້ວ ໂອເຄ. ແດດສ່ອງມາແບບແຮງມົວເນາະພີ່ນ້ອງ ເບິ່ງນີ້. ລອງເຊັດທາງນອກເບິ່ງ. ປະຕູອັນອາລູມິນຽມ ປະຕູແກ້ວແບບນີ້ນະພີ່ນ້ອງ ເປີດຍາກໆເລີຍ ດຽວນີ້ຢາກຝືດສອງບານລະ. ເປີດໄດ້ຂ້າງດຽວເນາະ. ມັນຊິເພໄວບໍ່ເນາະ ອັນນີ້ເນາະ. ລອງເບິ່ງ ມາເປີດເບິ່ງດູບັດນີ້. ເອີ ໄດ້ສ່ຳອອກແລ້ວມີ. ເອີ ອອກແລ້ວບໍ່? ຕ້ອງເປີດພ້ອມກັນບໍ່? ໂອ້ ມັນສະຫຼັບບານບໍ່? ບໍ່ແມ່ນ. ເອົາ ເຮົາໄປ ເຮົາເຊັດຕົວນີ້ນະ. ເປັນຍັງໄງ? ໂອ້ ເຮົາຕ້ອງປິດຕົວນັ້ນກ່ອນບໍ່ ຈັ່ງເປີດບໍ່? ດີບໍ່? ບໍ່ໄດ້ເນາະ. ອັນຄືສາມີອັນເຊັດຕອນນັ້ນພັດອອກໄປຢືນ ນອກພຸ້ນ ງອຍຢູ່ນອກພຸ້ນພີ່ນ້ອງ. ມັນຮ້ອນ ມັນກໍຮັບແສງແດດໂດຍສະເພາະເລີຍຢູ່ຫວ່າງນີ້. ແສງແດດມັນສ່ອງມານີ້. ໂອ້ ງານແລງມັນບໍ່ເປັນຫຍັງດອກ ງານແລງ. ແມ່ນໆ ເຊັດພໍອັນນັ້ນຊື່ໆລະ. ເດຊະ ມັນກໍໃສຢູ່ເດຊະ. ໂອເຄ ໃສລະເດ. ເດ ໃສລະ. ໂອ້ ຄັກເນາະພີ່ນ້ອງ. ໃສກິບ. ເອົາປະມານແບບນີ້. ເບິ່ງຕົວນີ້ລະບັດນີ້ ຕົວນີ້ ເອີ ອັນນັ້ນ ຜ້າມ່ານນະ ນ້ອງໂຕກຽວຕິດຍັງເປັນເລີຍ ບັດເຮົາເອົາຊ່າງມາຕິດ ຊ່າງກໍຕິດບໍ່ຖືກ. ສາມີກໍເບິ່ງກໍງົງ ຕອນນັ້ນກໍບໍ່ຮູ້ຈັກຊິທັກຊິທ້ວງຈັ່ງໃດ. ເພິ່ນໃຫ້ອັນ ຍິງອັນຕົວລັອກຕົວນັ້ນຫັ້ນ ຫ່າງຈາກຂອບມາ 10 ເຊັນ. ອັນນີ້ແຫຼະ ອັນຍິງຕົງກັບຂອບເລີຍ. ໂອ້ ຕົງໃຫ້ມັນເລີຍ. ມັນແຫຼະບໍ່ຢາກງາມປານໃດ ຜ້າມ່ານເຮົາ. ບໍ່ແມ່ນມັນສັ້ນບໍ່? ປະຕູເຮົາມັນກວ້າງຕິ? ບໍ່ໄດ໋ ເຜື່ອມາແລ້ວ ທາງຮ້ານເພິ່ນເຜື່ອໃຫ້ມາອັນ 2 ເຊັນ ເຜື່ອມາ 12 ເຊັນ ເຜື່ອອອກຈາກໜ້າຕ່າງ ເພິ່ນເວົ້າຫາ. ໄດ້ແຫຼະ ບໍ່ໄປສັງເກດ. ໂອເຄ ບາດນີ້ ປາດນີ້ເລີຍ ເດ້ພີ່ນ້ອງ. ພົມເຮົາກະດຽວຖູແລ້ວ ເຮົາຈັ່ງຊິເອົາປູວາງນີ້ແຫຼະ. ຍາດພີ່ນ້ອງເຮົາມາກະຊິນອນກັນຢູ່ນີ້ແຫຼະພີ່ນ້ອງ ຫ້ອງໂຖງນີ້ແຫຼະເນາະລະ. ແມ່ນ. ນີ້ແຫຼະ ນອນກັນຢູ່ນີ້ແຫຼະພີ່ນ້ອງ. ນ້ອງມິວກໍໄຫ້ຢູ່ພີ່ນ້ອງ ແມ່ກຳລັງກ່ອມນອນ. ເພິ່ນບໍ່ຢາກນອນ ແມ່ວ່າເອົານອນພີ່ນ້ອງ. ກຳລັງກ່ອມນອນ. ອັນເພິ່ນເຫັນຄົນຫຼາຍນີ້ ໂອ້ຍ ເພິ່ນບໍ່ໄດ້ຢາກນອນງ່າຍໆໃດ໋. ຄົນຫຼາຍນີ້ບໍ່ນອນ. ຄັນມີຕາງອຍນີ້ເຊັດທາງໃນກໍໄດ້ ເອີ ມີເດ້. ເນາະ ງອຍແລ້ວເຮົາຢຽບຂອບຂຶ້ນບໍ? ໄດ້ແຕ່ນີ້ເຖິງຢູ່ແລ້ວລະ. ແມ່ນຢູ່ ຕັ່ງເຮົາພັດບໍ່ມີ. ເອີ ມີແຕ່ຕັ່ງອັນເພິ່ນເອົາມາ. ຕັ່ງນ້ອຍນະ ຕັ່ງອັນນັ້ນມັນລຸເລີຍ. ໂອ້ ພລາສຕິກຫຸ້ມບໍ? ພໍແລ້ວ ເຊັດສ່ຳນັ້ນແຫຼະ. ຕັ່ງມັນລຸ. ສ່ວນນ້ອງໂໜ່ງກະຊິໄດ້ພານ້ອງສຸກໄປຊື້ຜັກຊື້ຫຍັງເດີພີ່ນ້ອງ ຍາມເຊົ້ານີ້ແຫຼະ. ແມ່ນ. ເຂົ້າໄປໃນເມືອງພຸ້ນແຫຼະ. ເປີດໄວ້ໃຫ້ລູກເຂົ້າບໍ່ມີ. ຂີ້ຝຸ່ນຂີ້ເຂົ້າລະ. ມີແຕ່ເຮົາເຂົ້າທາງໜ້າເອົາລົມ. ສຽງໄຫ້ນ້ອງມິວ. ບໍ່ມີອັນນີ້ເດ້ຈ້ະ. ອັນນີ້ບໍ່ເຊັດລະ ມັນຍາກ. ນີ້ພີ່ນ້ອງ ທີ່ສາມີເວົ້ານີ້ ມັນຢູ່ໃນຮ່ອງອັນນີ້ນະ ມັນຕ້ອງໃຊ້ອັນພອຍໜຶ່ງນ້ອຍໆນະ. ແມ່ນໆ ໄມ້ຂົນໄກ່ນະ. ໄມ້ຂົນໄກ່ມາ. ນີ້ພີ່ນ້ອງ ກວດຍາກ. ໄດ້ຢູ່. ພໍໄດ້ ອັນນັ້ນຢູ່ເດ້ພີ່ນ້ອງ ແກ້ໄຂໄດ້ຢູ່. ໄມ້ຂົນໄກ່ມາປັດໄດ້ເລີຍ. ຫຼືວ່າແປງທາສີກໍໄດ້ເນາະ. ໂອ້ ໄມ້ຖູແຂ້ວໂຕນະຮະ. ມີບໍ່? ໂຕເກົ່າເນາະ. ມີບໍ່ເຈົ້າ? ມີ. ມາປັດອອກ ມັນຈະບໍ່ຄວັນ. ຝຸ່ນເນາະ. ບັດຮອດຕອນແລງມາ ເຮົາກໍເປີດອອກແລ້ວ ໃຫ້ລົມເຂົ້າເບິດແຫຼະ ສອງບານນີ້. ຮອດຕອນແລງມື້ອື່ນ. ມີບໍ່ແປງສີຟັນນະ? ມີ. ຫຼືເອົາມານີ້ເລີຍ ຂີ້ຝຸ່ນເນາະ. ຝຸ່ນຫຼາຍ ຂໍ້ເສຍຂອງອັນປະຕູອັນແກ້ວເນາະ. ແມ່ນ ທຳຄວາມສະອາດຍາກ ຝຸ່ນເກາະ. ຖູກ່ອນ ເຮົາຊິປູພົມກ່ອນພີ່ນ້ອງ ຊິປູແລ້ວກະຈັດສາກພາຂວັນຢູ່ໝ່ອງນີ້ເນາະ ເອີມີເນາະ. ແມ່ນ. ເພິ່ນຊິມາຈັດສາກດອກໄມ້ໃຫ້ປະມານຊ່ວງແລງພຸ້ນແຫຼະ ແລ້ວກະເອົາພາຂວັນມາວາງໄວ້ນີ້ພີ່ນ້ອງ. ແມ່ນ. ພົມກະຊິປູໝ່ອງນີ້ເລີຍ. ພົມສາວສຸກຊື້ມາເດ້ພີ່ນ້ອງ ຄືວ່າເພິ່ນມີໃຫ້ເຊົ່ານຳເນາະ ເອີມີເນາະ. ເຊົ່າກະແພງ. ເຊົ່າກະແພງ. ແພງອັນເຄິ່ງລາຄາ. ຊື້ເອົາພັດໄດ້ເລີຍ. ໄດ້ເລີຍພີ່ນ້ອງເອີຍ. ແມ່ນ. ເຊົ່າພັດ ແລ້ວເຂົາເກັບຄືນເນາະ. ອັນນີ້ພັດ 280,000 ຖືວ່າ ວ້າວ ແພງເນາະ ຄຸ້ມເລີຍ. ເຮັດງານແລງກະດີຄືກັນເນາະພີ່ນ້ອງ. ເຕັນເອື້ອຍມີ ສະເພາະເຕັນກະ ໂອ້ ດາງລະ 3-4 ແສນເນາະ. ແມ່ນ. ສົມມຸດໃສ່ເຕັນເຮັດງານກາງເວັນຫັ້ນນະ ມັນກະດີໄປໜ້ອຍໜຶ່ງ ອາກາດກະກາງຄືນມັນກະເຢັນນະພີ່ນ້ອງ ບໍ່ຮ້ອນ. ຍາດພີ່ນ້ອງເພິ່ນມາກະຫຼາຍຄົນເດ້ພີ່ນ້ອງ ມື້ນີ້ນະ ພາກັນມານອນນີ້. ນີ້ແຫຼະ ເອື້ອຍມີໄດ້ນອນເນາະ ນີ້ເອົາອັນສາດມາປູ ແລ້ວເອົາໝອນນອນນີ້. ແມ່ນ. ມື້ແລງ ແລ້ວກະນອນຢູ່ໃນນຳ. ແມ່ນ. ນອນຕື່ນມາມື້ດອງ 26 ກະພາກັນເກັບໝອນເກັບສາດເຂົ້າໄປໄວ້ໃນ ແລ້ວກະທາງນອນກະໃຫ້ມັນໂລ່ງ ໃຫ້ມັນອັນ ບໍ່ມີຫຍັງຫຼາຍ. ນ້ຳນັ້ນກະຊິເອົາລົງຂົນໄປໃສ່ໂຕະພຸ້ນແຫຼະພີ່ນ້ອງ ໂຕະລະແປດຕຸກເນາະ ເພາະວ່າໂຕະໜຶ່ງນັ່ງໄດ້ແປດຄົນ. ໃຜເນາະ ແບບວ່າຮັບແຂກຫັ້ນນະ ເອື້ອຍມີ ແບບວ່າແຂກເພິ່ນມາແລ້ວເຮົາກະສະບາຍດີເພິ່ນເນາະ ເພິ່ນຍ່າງເຂົ້າມາ ຕ້ອງມີຄົນໜຶ່ງເນາະ. ມີພີ່ນ້ອງລູກເອື້ອຍພອນ ມີຫຍັງຫາມາຢູ່ບໍ່ນາງຫຼ້າ? ພາເພິ່ນໄປນັ່ງໂຕະຫັ້ນນະ ມີ ຄືຕ້ອງຈັດໂຕະໜຶ່ງໃຫ້ເຕັມແປດຄົນ. ກະຊຸມເຮົານີ້ແຫຼະ ໄປຢືນຕ້ອນຮັບເພິ່ນເນາະ. ແມ່ນ ຄືຊາດທີ່ເຮົາໄປດອງຄົນອື່ນເນາະ ກະເພິ່ນກະ ເຮົາຍ່າງເຂົ້າໄປແລ້ວເພິ່ນກະຊິພາເຮົານະຍ່າງໄປໂຕະ ໃຫ້ເຮົານັ່ງໂຕະນີ້ໃຫ້ເຕັມຫັ້ນນະພີ່ນ້ອງ. ແມ່ນ. ກະເອົາຄົນລຸ້ນລາວເຂົ້າດຽວກັນເນາະ ຄືຄັນຄົນໜຸ່ມກະນັ່ງກັບຄົນໜຸ່ມແບບນີ້ນະ ພີ່ນ້ອງເອີຍ. ແມ່ນ. ຄົນແກ່ກະນັ່ງກັບຄົນແກ່ແບບນີ້ນະ. ແມ່ນ. ກະຈັດໃຫ້ຄົນນັ່ງໃຫ້ເຕັມ. ມາພີ່ນ້ອງ ມາປູພົມບາດນີ້ ພົມໝ່ອງເພິ່ນຊິຈັດສາກອັນ ສາກດອກໄມ້ ສາກດອກໄມ້ນີ້ເລີຍ ເພິ່ນຊິຈັດໃສ່ນີ້ເລີຍ ຜານີ້ເລີຍ ແມ່ນ. ເອົາເຂົ້າຈ້ຳຢູ່ບໍ່ມີ? ບໍ່ຮູ້ຄືກັນ ປູແບບໃດອັນນີ້ລະ? ໜ້າຈະໄມ່ຈ້ຳນະ ເພາະວ່າ ປູທາງຂວາງບໍ ທາງຍາວ? ລອງຈິງເອົາກ່ອນຫວາ ຍາວບໍ? ນີ້ບໍ? ເນາະ ຕ້ອງສ້າງຄັນ ມັນມີສອງຜືນເດຊະ. ເອີ ຢ່າແມ່ນທາງນີ້ແຫຼະ ເອີ. ໂອ້ຍ ມັນຍັງຕື່ນບໍ? ສຽງຫຍັງ? ສຽງໃຜເປີດປະຕູ? ປະຕູຫຍັງ? ໃຜເປີດປະຕູໄວ້? ບໍ່ມີຫຍັງ ມັນຍັງຕື່ນເນາະ. ລົມແຮງພີ່ນ້ອງ ລົມພັດປະຕູ. ນີ້ເນາະ. ປູຂຶ້ນຈ້ຳເລີຍ ແລ້ວເອົາຕູ້ນ້ຳນັ້ນເຕັງ ເອີ. ໂອ້ ຍາວຢູ່ເດ້. ໂອເຄເລີຍ. ເອີ ຜືນນັ້ນກະປູຫວ່າງຫັ້ນເນາະລະ. ປູນີ້ເລີຍ. ປູຕໍ່ກັນເລີຍ. ສອງຜືນເລີຍບໍ? ເດ້ ລຽບຮ້ອຍບາດນີ້ພີ່ນ້ອງ. ລຽບຮ້ອຍແລ້ວ ລຽບຮ້ອຍ. ເຮົາມ້ຽນເຮືອນມ້ຽນຊານລຽບຮ້ອຍແລ້ວ ເຮົາກະຊິລົງໄປເຮັດລ້າງຖ້ວຍລ້າງບ່ວງຊ່ອຍກັນພີ່ນ້ອງ. ແມ່ນ. ຕອນນີ້ເຮົາກະທຳຄວາມສະອາດບ້ານແລ້ວລຽບຮ້ອຍແລ້ວພີ່ນ້ອງເນາະ. ດີຂະໜາດເລີຍ ໄດ້ນ້ອງໂຕກຽວມາຊ່ອຍພີ່ນ້ອງ ຄົນລະໄມ້ຄົນລະມືເນາະ. ນ້ອງໂຕກຽວທຳຄວາມສະອາດເຊັດອີ່ຫຍັງພີ່ນ້ອງເອີຍ ກະຈົກໜ້າຕ່າງ ແລ້ວກະເຊັດປະຕູ ແລ້ວກະຖູເຮືອນພີ່ນ້ອງ. ສາມີກະເຊາະເສດສີເສດຫຍັງໃນພື້ນນີ້ແຫຼະລຽບຮ້ອຍແລ້ວ ເຮົາກະປູພົມລຽບຮ້ອຍແລ້ວເນາະ. ເຮົາທຳຄວາມສະອາດບ້ານແລ້ວລຽບຮ້ອຍແລ້ວ ເຮົາກະຊິລົງໄປເບິ່ງວຽກທາງລຸ່ມນຳກັນກັບເອື້ອຍນາງກັບນ້ອງສຸກເນາະ. ໄປເບິ່ງໝໍ້ ອັນຖ້ວຍພີ່ນ້ອງເອີຍເນາະ ຂອງທີ່ເຮົາຊິຕຽມໃສ່ອາຫານຫັ້ນແຫຼະເນາະ. ບັດນີ້ເຮົາກະຊິຂໍຕົວລາໄປກ່ອນເດີພີ່ນ້ອງ. ສາມີກັບນ້ອງໂຕກຽວກະຊ່ອຍກັນເຮັດວຽກແລ້ວແລ້ວເນາະ. ແມ່ນແລ້ວພີ່ນ້ອງ. ຈັ່ງໃດກະຝາກພີ່ນ້ອງກົດໄລ ກົດຕິດຕາມໃຫ້ກຳລັງໃຈສາວມີໂດຍການບໍ່ກົດຂ້າມໂຄສະນາ ພໍໃຫ້ສາວມີໄດ້ມີເງິນເຕີມນ້ຳມັນວ່າຊັ້ນຊະພີ່ນ້ອງເອີຍເນາະ. ລາຍໄດ້ກະບໍ່ຄ່ອຍຫຼາຍພີ່ນ້ອງ ເງິນກະບໍ່ຄ່ອຍຂຶ້ນເລີຍ. ແມ່ນ. ສາວມີກະໃຈສູ້ພີ່ນ້ອງເອີຍ ລົງຄລິບໄປແບບຖີ່ໆເລີຍ ລົງຄລິບ ລົງຄລິບລັວໆ ພະຍາຍາມພີ່ນ້ອງເອີຍ ພະຍາຍາມທີ່ສຸດ ເພາະວ່າເດືອນໜຶ່ງນະ ສາວມີບໍ່ຮອດ 100 ຫຼຽນພີ່ນ້ອງ ແລ້ວກະເພິ່ນບໍ່ໄດ້ຊຳລະເນາະ 3 ເດືອນເຖິງຈະຄົບ 100 ຫຼຽນເນາະ ກະບໍ່ຄົບຈັກເທື່ອ. ສາວມີກະເລີຍຕ້ອງເລັ່ງລົງຄລິບໃຫ້ໄດ້ຫຼາຍໆເນາະ. ພີ່ນ້ອງ ສຳລັບຄລິບນີ້ ສາວມີກັບນ້ອງສາວຂໍຕົວລາໄປກ່ອນ ພົບພໍ້ກັນໃນຄລິບຕໍ່ໄປເນາະ. ສະບາຍດີ ສະບາຍດີ ບາຍບາຍ.